ໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງຮອບດ້ານ ຫຼັກການຂອງພັກສູ່ລວງເລິກ. ເຊິ່ງປັດຈຸບັນນີ້ ຄະນະປະທານກອງປະຊຸມກໍຖືວ່າໄດ້ເດີນທາງເຂົ້າມາຮອດຫ້ອງປະຊຸມເປັນທີ່ຮຽບຮ້ອຍ. ບັນດາສະມາຊິກພັກສົມບູນທີ່ເຂົ້າຮ່ວມໃນກອງປະຊຸມຄັ້ງນີ້ ກໍໄດ້ໃຫ້ກຽດຢືນຂຶ້ນເພື່ອເຄົາລົບ ແລະ ຕ້ອນຮັບຄະນະປະທານກ້າວເຂົ້າສູ່ຫ້ອງປະຊຸມ. ຂໍອະນຸຍາດ ຕໍ່ໄປຈະເປັນວາລະເຄົາລົບທຸງຊາດ. ຂໍຮຽນເຊີນບັນດາທ່ານທັງໝົດຢືນກົງເຄົາລົບທຸງຊາດ. ຂໍຂອບໃຈ. ເຊີນນັ່ງລົງ. ຂໍນ້ອມນະມັດສະການພະອາຈານ. ຂໍຮຽນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ທີ່ເຄົາລົບຢ່າງສູງ. ຂໍຮຽນບັນດາສະຫາຍກຳມະການກົມການເມືອງ ເລຂາທິການສູນກາງພັກ ແລະ ບັນດາສະຫາຍກຳມະການສູນກາງພັກ. ຂໍຮຽນບັນດາສະຫາຍຜູ້ແທນກອງປະຊຸມໃຫຍ່ ແລະ ແຂກທີ່ມີກຽດທີ່ນັບຖືທັງຫຼາຍ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ ແລະ ປວງຊົນລາວທັງຊາດ ພວມເບີກບານມ່ວນຊື່ນຕໍ່ຜົນສຳເລັດການສະເຫຼີມສະຫຼອງສາມວັນປະຫວັດສາດຂອງພັກ ແລະ ຂອງຊາດ ໃນປີ 2025 ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ດ້ວຍບັນຍາກາດອັນຟົດຟື້ນ ແລະ ເປັນຂະບວນການກວ້າງຂວາງຢູ່ໃນທົ່ວປະເທດ. ໂດຍປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝ 11 ໝວດ 2 ມາດຕາ 11 ແລະ ໝວດ 4 ມາດຕາ 21 ຕາມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ສະບັບເລກທີ 40/ຄບສພ ລົງວັນທີ 30 ທັນວາ 2025. ມື້ນີ້ ຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ຈັດຕັ້ງດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຂຶ້ນຢ່າງເປັນທາງການ. ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ກອງປະຊຸມໃຫຍ່ມີຄວາມປີຕິຊົມຊື່ນ ແລະ ຂໍຖືເປັນກຽດຢ່າງສູງ ສະແດງຄວາມຊົມເຊີຍ ແລະ ຍິນດີຕ້ອນຮັບອັນອົບອຸ່ນມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ. ຂໍຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຍິນດີຕ້ອນຮັບ ແລະ ຄຳນັບຊົມເຊີຍ ສະຫາຍ ຈູມມະລີ ໄຊຍະສອນ, ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມໃຫຍ່. ຂໍສະແດງຄວາມຊົມເຊີຍ. ຂໍຍິນດີຕ້ອນຮັບບັນດາສະຫາຍແຂກ, ພະນັກງານອາວຸໂສບຳນານ, ຜູ້ຊົງຄຸນວຸດທິ, ວີລະຊົນແຫ່ງຊາດ, ນັກພັດທະນາທີ່ດີເດັ່ນແຫ່ງຊາດ, ຜູ້ແທນກອງປະຊຸມໃຫຍ່ທີ່ເປັນຕົວແທນຂອງສະມາຊິກພັກ, ພະນັກງານ, ລັດຖະກອນ, ກຳລັງປະກອບອາວຸດ, ຊາວພວກແຮງງານ, ກໍຄືປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ຕັ້ງໜ້າເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້. ຂໍຊົມເຊີຍ. ບັນດາສະຫາຍທີ່ນັບຖື ແລະ ຮັກແພງທັງຫຼາຍ, ເພື່ອເຮັດໃຫ້ກອງປະຊຸມໃຫຍ່ມີຄວາມໝາຍສຳຄັນນີ້ ຄົບອົງປະກອບຂອງກອງປະຊຸມໃຫຍ່, ຕໍ່ໄປ ຂ້າພະເຈົ້າ ໃນນາມຄະນະຈັດຕັ້ງພິທີ ຂໍອະນຸຍາດສະເໜີລາຍຊື່ຄະນະປະທານ ແລະ ກອງເລຂາກອງປະຊຸມໃຫຍ່ ເພື່ອໃຫ້ຜູ້ແທນກອງປະຊຸມໃຫຍ່ລົງປະຊາມະຕິຮັບຮອງເອົາຢ່າງເປັນທາງການ, ເຊິ່ງປະກອບດ້ວຍບັນດາສະຫາຍທີ່ມີລາຍຊື່ດັ່ງນີ້. ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ຈູມມະລີ ໄຊຍະສອນ, ສາມ ສະຫາຍ ບຸນຍັງ ວໍລະຈິດ, ສີ່ ສະຫາຍ ນາງ ປານີ ຢາທໍ່ຕູ້, ຫ້າ ສະຫາຍ ບຸນທອງ ຈິດມະນີ, ຫົກ ສະຫາຍ ໄຊສົມພອນ ພົມວິຫານ, ເຈັດ ສະຫາຍ ສອນໄຊ ສີພັນດອນ, ແປດ ສະຫາຍ ພົນເອກ ຈັນສະໝອນ ຈັນຍາລາດ, ເກົ້າ ສະຫາຍ ຄຳພັນ ພົມມະທັດ, 10 ສະຫາຍ ສິນລະວົງ ຄຸດໄພທູນ, 11 ສະຫາຍ ກີແກ້ວ ໄຂຄຳພິທູນ, 12 ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, 13 ສະຫາຍ ນາງ ສີໃສ ລືເດດມູນສອນ, 14 ສະຫາຍ ສະເຫຼີມໄຊ ກົມມະສິດ, 15 ສະຫາຍ ຄຳພັນ ເຜີຍຍະວົງ, 16 ສະຫາຍ ອະນຸພາບ ຕູນອາລົມ, 17 ສະຫາຍ ທອງສະລິດ ມັງໂນເມກ, 18 ສະຫາຍ ນາງ ສຸນສອນ ໄຊຍະສັກ, 19 ສະຫາຍ ນາງ ວຽງທອງ ສີພັນດອນ, 20 ສະຫາຍ ພົນໂທ ແສງນວນ ໄຊຍະລາດ, 21 ສະຫາຍ ເລັດ ໄຊຍະພອນ, 22 ສະຫາຍ ນາງ ອາລີ ວົງໜໍ່ບຸນທຳ, 23 ສະຫາຍ ທອງລີ ສີສຸລິດ, 24 ສະຫາຍ ພົນຈັດຕະວາ ຄຳຫອມ ແສງບົວລົມ. ສຳລັບກອງເລຂາກອງປະຊຸມໃຫຍ່ປະກອບດ້ວຍ ໜຶ່ງ ສະຫາຍ ກີແກ້ວ ໄຂຄຳພິທູນ, ສອງ ສະຫາຍ ຄຳພັນ ເຜີຍຍະວົງ, ສາມ ສະຫາຍ ເພັດ ພົມພິທັກ, ສາມ ສະຫາຍ ທອງສະລິດ ມັງໂນເມກ, ສີ່ ສະຫາຍ ເພັດ ພົມພິທັກ, ຫ້າ ສະຫາຍ ບົວຄົງ ນາມມະວົງ, ຫົກ ສະຫາຍ ກອງແກ້ວ ໄຊສົງຄາມ, ເຈັດ ສະຫາຍ ພູວົງ ອຸ່ນຄຳແສນ, ແປດ ສະຫາຍ ນາງ ບຸດສະດີ ທະນະເມືອງ, ເກົ້າ ສະຫາຍ ພົນໂທ ສາຍໃຈ ກົມມະສິດ, 10 ສະຫາຍ ພົນຈັດຕະວາ ຄອນສະຫວັນ ສົມພະໄຊ, 11 ສະຫາຍ ທອງພອນວັນ ອຸທະວົງ, 12 ສະຫາຍ ຄຳຜາ ອິນແສງ, 13 ສະຫາຍ ມີໄຊ ພົມເຂ, 14 ສະຫາຍ ດາວບົວລະພາ ບ່າວົງເພັດ, 15 ສະຫາຍ ເຄືອງຄຳ ແກ້ວໜູຈັນ. ຂໍຮຽນລາຍງານສະຫາຍປະທານຄວບຄຸມກອງປະຊຸມໃຫຍ່ ເພື່ອສະເໜີໃຫ້ກອງປະຊຸມໃຫຍ່ພິຈາລະນາຮັບຮອງເອົາຄະນະປະທານ ແລະ ກອງເລຂາຂອງກອງປະຊຸມໃຫຍ່. ຂໍຮຽນເຊີນ. ເອົາລາຍຊື່ຄະນະປະທານ ແລະ ກອງເລຂາຂອງກອງປະຊຸມໃຫຍ່. ຕໍ່ໄປນີ້ເຊີນຜູ້ສະຫາຍໃດເຫັນດີຍົກບັດ ເຊີນ. ເຊີນເອົາລົງ. ຜູ້ໃດມີຄຳເຫັນຕື່ມບໍ່? ບໍ່ເຫັນດີມີບໍ່? ເຊີນຍົກບັດຖ້າມີ. ໝາຍຄວາມວ່າກອງປະຊຸມເຮົາຮັບຮອງເອົາຢ່າງເປັນທາງການ ຄະນະປະທານກອງປະຊຸມ ແລະ ກອງເລຂາຂອງກອງປະຊຸມໃຫຍ່. ຂໍຂອບໃຈຫຼາຍໆ. ຕໍ່ໄປຂໍອະນຸຍາດມອບເວທີໃຫ້ແກ່ຄະນະປະທານດຳເນີນຄວບຄຸມກອງປະຊຸມໃຫຍ່. ຂໍຂອບໃຈ. ຂອບໃຈບັນດາສະຫາຍ. ລຳດັບຕໍ່ໄປນີ້ ພວກເຮົາຈະໄດ້ດຳເນີນກອງປະຊຸມຕາມວາລະຂອງກອງປະຊຸມໃຫຍ່ທີ່ໄດ້ຮັບຮອງເອົາແລ້ວນັ້ນ ດັ່ງຕໍ່ໄປນີ້. ກ່ອນອື່ນ ຂ້າພະເຈົ້າຂໍເຊີນ ຂໍສະເໜີໃຫ້ສະຫາຍ ບຸນທອງ ຈິດມະນີ ເປັນປະທານກອງປະຊຸມມື້ປະຖົມມະເລີກ. ຂໍເຊີນ. ຂໍຮຽນສະຫາຍເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ເຄົາລົບນັບຖືຢ່າງສູງ, ບັນດາສະຫາຍຄະນະປະທານກອງປະຊຸມທີ່ນັບຖື, ບັນດາສະຫາຍຜູ້ແທນກອງປະຊຸມທີ່ນັບຖື ແລະ ຮັກແພງທັງຫຼາຍ, ໂດຍໄດ້ຮັບການມອບໝາຍຈາກຄະນະປະທານກອງປະຊຸມ ໃຫ້ຂ້າພະເຈົ້າເປັນປະທານຄວບຄຸມກອງປະຊຸມໃນວາລະຕໍ່ໄປນີ້. ສະນັ້ນ ເພື່ອປະຕິບັດຕາມໜ້າທີ່ຂອງການມອບໝາຍຄະນະປະທານກອງປະຊຸມ ທີ່ຂ້າພະເຈົ້າປະຕິບັດໜ້າທີ່ເປັນປະທານຄວບຄຸມກອງປະຊຸມນີ້, ຕໍ່ໄປຂ້າພະເຈົ້າຂໍຮຽນເຊີນສະຫາຍ ນາງ ສີໄສ ລືເດດວົງສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ຕາງໜ້າໃຫ້ອະນຸກຳມະການກົດລະບຽບ ແລະ ບຸກຄະລາກອນ ຂຶ້ນລາຍງານກ່ຽວກັບຄຸນລັກສະນະຂອງຜູ້ແທນສົມບູນ. ຂໍຮຽນເຊີນ. ຂໍນ້ອມນະມັດສະການພະເຖລານຸເຖລະ. ຂໍຮຽນຄະນະປະທານກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາສະຫາຍຜູ້ແທນກອງປະຊຸມໃຫຍ່, ແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ. ໂດຍໄດ້ຮັບການມອບໝາຍຈາກຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍຕາງໜ້າໃຫ້ອະນຸກຳມະການກົດລະບຽບ ບຸກຄະລາກອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຂໍຜ່ານມະຕິຕົກລົງວ່າດ້ວຍການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ສະບັບເລກທີ 40/ຄບສພ ລົງວັນທີ 30 ທັນວາ 2025 ອີງຕາມກົດລະບຽບພັກປະຊາຊົນປະຕິວັດລາວສະໄໝ 11 ອີງຕາມມະຕິກອງປະຊຸມຄົບຄະນະຄັ້ງທີ 12 ຂອງຄະນະບໍລິຫານງານສູນກາງພັກສະໄໝ 11 ຄະນະບໍລິຫານງານສູນກາງພັກຕົກລົງ ມາດຕາ 1 ເຫັນດີຕົກລົງເອົາວັນທີ 6 ຫາວັນທີ 8 ມັງກອນ 2026 ເປັນມື້ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ມາດຕາ 2 ມອບໃຫ້ບັນດາອະນຸກຳມະການກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ສົມທົບກັບທຸກອົງການຂອງພັກ, ບັນດາການຈັດຕັ້ງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ນະຄອນຫຼວງວຽງຈັນ ແລະ ບັນດາແຂວງໃນທົ່ວປະເທດ ເພີ່ມທະວີຄວາມຮັບຜິດຊອບເປັນເສນາທິການຊ່ວຍກົມການເມືອງສູນກາງພັກ, ຊີ້ນຳຊຸກຍູ້ຂະບວນການສ້າງເງື່ອນໄຂກະກຽມຄວາມພ້ອມຮອບດ້ານ ເພື່ອຈັດຕັ້ງດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃຫ້ໄດ້ຮັບຜົນດີ. ມາດຕາ 3 ມະຕິຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ຄະນະບໍລິຫານງານສູນກາງພັກ, ເລຂາທິການໃຫຍ່ ລົງນາມ ແລະ ປະທັບຕາ ທອງລຸນ ສີສຸລິດ. ຕໍ່ໄປນີ້ ຂ້າພະເຈົ້າຂໍຮຽນລາຍງານຄຸນລັກສະນະຜູ້ແທນສົມບູນທີ່ໄດ້ຮັບການເລືອກຕັ້ງ ແລະ ຜູ້ແທນບົ່ງຕົວເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດັ່ງນີ້. ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝ 11 ໝວດ 3 ມາດຕາ 15 ວ່າດ້ວຍສະໄໝກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກ. ອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 27/ກມສພ ລົງວັນທີ 29 ເດືອນ 1 2023 ວ່າດ້ວຍການກະກຽມ ແລະ ດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 504/ຄລສພ ລົງວັນທີ 15 ເດືອນ 5 2025 ວ່າດ້ວຍການແບ່ງຈຳນວນຜູ້ແທນສົມບູນສຳຮອງໃຫ້ອົງຄະນະພັກນະຄອນຫຼວງວຽງຈັນ, ບັນດາແຂວງ, ອົງຄະນະພັກກະຊວງອົງການ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຈຳນວນຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ທັງໝົດໃນຄັ້ງນີ້ມີ 835 ສະຫາຍ, ເປັນຍິງ 123 ສະຫາຍ, ເຊິ່ງໃນຈຳນວນດັ່ງກ່າວແມ່ນປະກອບດ້ວຍ ໜຶ່ງ ຄະນະບໍລິຫານງານສູນກາງພັກສະໄໝ 11 ທີ່ຍັງປະຈຳການ ມີ 68 ສະຫາຍ, ຍິງ 14 ສະຫາຍ. ຜູ້ແທນສົມບູນຄັດເລືອກຈາກອົງຄະນະພັກນະຄອນຫຼວງ, ບັນດາແຂວງ ລວມມີ 490 ສະຫາຍ, ຍິງ 67 ສະຫາຍ. ຜູ້ແທນສົມບູນເຊິ່ງຄັດເລືອກຈາກອົງຄະນະພັກກະຊວງອົງການ ລວມມີ 272 ສະຫາຍ, ຍິງ 41 ສະຫາຍ. ຜູ້ແທນບົ່ງຕົວລວມມີຫົກສະຫາຍ, ຍິງໜຶ່ງສະຫາຍ. ເຊິ່ງໃນຈຳນວນຜູ້ແທນສົມບູນທີ່ເຂົ້າຮ່ວມກອງປະຊຸມໃຫຍ່ທັງໝົດ 835 ສະຫາຍ, ຍິງ 123 ສະຫາຍ, ແມ່ນເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ. ໂຄງປະກອບດ້ານເຜົ່າ. ໃນຈຳນວນຜູ້ແທນທີ່ເຂົ້າຮ່ວມກອງປະຊຸມທັງໝົດມີ 28 ຊົນເຜົ່າ, ໂດຍແບ່ງຕາມໝວດພາສາດັ່ງນີ້: ໝວດພາສາລາວໃຕ້ມີ 711 ສະຫາຍ, ຍິງ 111 ສະຫາຍ. ໝວດພາສາມອນຂະແມມີ 74 ສະຫາຍ, ຍິງເກົ້າສະຫາຍ. ໝວດພາສາມົ້ງອີມຽນມີ 34 ສະຫາຍ, ຍິງສາມສະຫາຍ. ໝວດພາສາຈີນຕິເບດມີ 16 ສະຫາຍ, ຍິງສູນ. ໂຄງປະກອບແຕ່ລະຂົງເຂດ ຈາກຂົງເຂດພັກ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສະຫະພັນນັກຮົບເກົ່າ ຈຳນວນ 79 ສະຫາຍ, ຍິງ 18 ສະຫາຍ. ຈາກຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ຈຳນວນ 77 ສະຫາຍ, ຍິງສີ່ສະຫາຍ. ຈາກຂົງເຂດເສດຖະກິດ ຈຳນວນ 61 ສະຫາຍ, ຍິງເກົ້າສະຫາຍ. ຂົງເຂດນິຕິບັນຍັດຕຸລາການ ຈຳນວນ 43 ສະຫາຍ, ຍິງແປດສະຫາຍ. ຂົງເຂດວັດທະນະທຳສັງຄົມ ຈຳນວນ 71 ສະຫາຍ, ຍິງ 17 ສະຫາຍ. ຈາກນະຄອນຫຼວງ, ບັນດາແຂວງ ຈຳນວນ 504 ສະຫາຍ, ຍິງ 67 ສະຫາຍ. ຜູ້ທີ່ເຂົ້າພັກກ່ອນວັນທີ 2 ເດືອນ 12 1975 ມີຈຳນວນຫ້າສະຫາຍ. ເຂົ້າພັກຫຼັງວັນທີ 2 ເດືອນ 12 75 ມີ 829 ສະຫາຍ, ຍິງ 123 ສະຫາຍ. ຜູ້ມີອາຍຸສູງສຸດ 80 ປີ, ຕ່ຳສຸດແມ່ນ 37 ປີ, ອາຍຸສະເລ່ຍແມ່ນ 59 ປີ. ລະດັບການສຶກສາສາມັນ ຊັ້ນມັດທະຍົມຕົ້ນ ສອງສະຫາຍ, ຍິງໜຶ່ງ. ຊັ້ນມັດທະຍົມປາຍມີ 833 ສະຫາຍ, ຍິງ 122 ສະຫາຍ. ລະດັບວິຊາສະເພາະຊັ້ນກາງມີຫົກສະຫາຍ, ຍິງໜຶ່ງ. ຊັ້ນສູງມີ 40 ສະຫາຍ, ຍິງສີ່. ປະລິນຍາຕີ 182 ສະຫາຍ, ຍິງ 32 ສະຫາຍ. ປະລິນຍາໂທ 473 ສະຫາຍ, ຍິງ 73 ສະຫາຍ. ປະລິນຍາເອກມີ 132 ສະຫາຍ, ຍິງ 13 ສະຫາຍ. ເໜືອປະລິນຍາເອກສອງສະຫາຍ. ລະດັບທິດສະດີບໍ່ໄດ້ຜ່ານ 12 ສະຫາຍ, ບຳລຸງສອງສະຫາຍ, ຍິງໜຶ່ງ. ຂັ້ນຕົ້ນສອງສະຫາຍ, ຍິງໜຶ່ງ. ຂັ້ນກາງ 10 ສະຫາຍ, ຍິງສອງ. ຂັ້ນສູງ 809 ສະຫາຍ, ຍິງ 119 ສະຫາຍ. ຕຳແໜ່ງພາຍໃນພັກ, ກຳມະການກົມການເມືອງຄະນະເລຂາທິການສູນກາງພັກມີ 17 ສະຫາຍ, ຍິງສີ່ສະຫາຍ. ກຳມະການສູນກາງພັກມີ 51 ສະຫາຍ, ຍິງ 10 ສະຫາຍ. ເລຂາຄະນະພັກນະຄອນຫຼວງ, ແຂວງ, ກະຊວງ, ອົງການມີ 14 ສະຫາຍ. ຮອງເລຂາຄະນະພັກນະຄອນຫຼວງ, ແຂວງ, ກະຊວງ, ອົງການມີ 49 ສະຫາຍ, ຍິງເຈັດສະຫາຍ. ຄະນະປະຈຳພັກນະຄອນຫຼວງ, ແຂວງ, ກະຊວງ, ອົງການມີ 216 ສະຫາຍ, ຍິງ 29 ສະຫາຍ. ຄະນະພັກນະຄອນຫຼວງ, ແຂວງ, ກະຊວງ, ອົງການມີ 455 ສະຫາຍ, ຍິງ 65 ສະຫາຍ. ເລຂາ, ຮອງເລຂາ, ກຳມະການໜ່ວຍພັກ ແລະ ຄະນະພັກຮາກຖານມີ 29 ສະຫາຍ, ຍິງຫ້າສະຫາຍ. ສະມາຊິກພັກສົມບູນມີສີ່ສະຫາຍ, ຍິງສາມສະຫາຍ. ຄະນະປະທານກອງປະຊຸມໃຫຍ່, ຜູ້ແທນສົມບູນ, ແຂກທີ່ມີກຽດທີ່ນັບຖື, ຜ່ານການກວດກາຄຸນລັກສະນະຜູ້ແທນທີ່ມາຈາກອົງຄະນະພັກທົ່ວປະເທດຢ່າງລະອຽດ, ເຫັນວ່າບັນດາສະຫາຍຜູ້ແທນສົມບູນທີ່ໄດ້ຮັບການເລືອກຕັ້ງ ແລະ ບົ່ງຕົວເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງນີ້ ລ້ວນແຕ່ປະຕິບັດຖືກຕ້ອງຕາມກົດລະບຽບຂອງພັກ, ທັງແມ່ນຜູ້ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ສົມເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວປະເທດ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນຄັ້ງທີ 12 ຂອງພັກຢ່າງແທ້ຈິງ. ຂໍສະແດງຄວາມຂອບອົກຂອບໃຈນຳສະຫາຍ ສີໄຊ ລືເດດວົງສອນ ຕາງໜ້າໃຫ້ອະນຸກຳມະການກົດລະບຽບ ແລະ ບຸກຄະລາກອນ ທີ່ໄດ້ລາຍງານກ່ຽວກັບຄຸນລັກສະນະຂອງຜູ້ແທນສົມບູນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກໃນມື້ນີ້. ເຊີນບັນດາສະຫາຍຜູ້ແທນສົມບູນ ມີຄຳຄິດຄຳເຫັນຫຍັງບໍ່? ຖ້າບໍ່ມີຄຳຄິດຄຳເຫັນ ກໍໃຫ້ກຽມບັດເພື່ອຍົກບັດຮັບຮອງເອົາ. ຂໍຍົກບັດຮັບຮອງເອົາ. ໃຊ່. ຂໍຮຽນຄະນະປະທານທີ່ນັບຖື, ບັນດາທ່ານ, ບັນດາສະຫາຍ, ແຂກທີ່ຮັກແພງທັງຫຼາຍ, ເພື່ອກ້າວເຂົ້າສູ່ເນື້ອໃນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຕາມຂັ້ນຕອນ, ຂ້າພະເຈົ້າຂໍຮຽນເຊີນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນລາຍງານ, ກ່າວສຸນທອນພົດໄຂກອງປະຊຸມ ແລະ ສືບຕໍ່ລາຍງານເນື້ອໃນກອງປະຊຸມ. ຂໍຮຽນເຊີນ. ການພະເຖລານຸເຖລະ, ຄະນະປະທານກອງປະຊຸມທີ່ນັບຖື, ບັນດາສະຫາຍຜູ້ແທນ, ແຂກທີ່ມີກຽດທີ່ນັບຖື ແລະ ຮັກແພງທັງຫຼາຍ, ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ ທີ່ໄດ້ມີໂອກາດຂຶ້ນມາກ່າວໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຊິ່ງເປັນເຫດການການເມືອງທີ່ສຳຄັນຂອງພັກ ແລະ ຂອງປະເທດເຮົາໃນອີກຄັ້ງໜຶ່ງໃນມື້ນີ້. ພາຍຫຼັງການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກເປັນເວລາ 5 ປີເຕັມ, ມື້ນີ້ເປັນມື້ມີຄວາມໝາຍສຳຄັນເປັນພິເສດອີກມື້ໜຶ່ງ ທີ່ພັກເຮົາໄດ້ມີພິທີເປີດການດຳເນີນກອງປະຊຸມຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12. ການເປີດຂຶ້ນ ແລະ ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກນັ້ນ ຖືເປັນເຫດການການເມືອງທີ່ສຳຄັນໜຶ່ງຂອງພັກ ແລະ ຂອງປະເທດຊາດເຮົາ. ເຊິ່ງກອງປະຊຸມຄັ້ງນີ້ຈະໄດ້ທົບທວນຄືນຜົນຂອງການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ຈະເປັນການກຳນົດແນວທາງນະໂຍບາຍ ແລະ ແຜນປະຕິບັດງານຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ ແລະ ອາດຈະໄດ້ກຳນົດວິໄສທັດຍາວໄປກວ່ານັ້ນ ເພື່ອສືບຕໍ່ຍູ້ແຮງ ແລະ ຜັນຂະຫຍາຍແນວທາງປ່ຽນແປງໃໝ່ຂອງພັກສູ່ລວງເລິກຕໍ່ໄປ. ກອງປະຊຸມໃຫຍ່ຂອງພວກເຮົາຈະໄດ້ເປີດຂຶ້ນ ແລະ ຈະດຳເນີນເປັນເວລາ 3 ວັນເຕັມ ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຫາກໍສຳເລັດການສະເຫຼີມສະຫຼອງບັນດາເຫດການສຳຄັນທາງປະຫວັດສາດຂອງພັກ ຂອງຊາດເຮົາ ດ້ວຍບັນຍາກາດ ແລະ ດ້ວຍຄວາມເອກອ້າງທະນົງໃຈໃນປີທີ່ຜ່ານມາ. ພາຍຫຼັງການຫ້າງຫາກະກຽມຢ່າງຮອບດ້ານເປັນເວລາຍາວສົມຄວນມາບັດນີ້, ຂະບວນການທຸກດ້ານໄດ້ມີຄວາມພ້ອມຢ່າງຮອບດ້ານແລ້ວ. ມື້ນີ້ ແລະ ເວລານີ້ ພວກເຮົາໄດ້ມີເງື່ອນໄຂ ແລະ ຄວາມພ້ອມທຸກປະການ ສຳລັບການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຂອງພວກເຮົາ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ ກໍຄືຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍສະແດງຄວາມຄຳນັບຊົມເຊີຍບັນດາສະຫາຍອະດີດການນຳ, ສະຫາຍກຳມະການສູນກາງພັກສະໄໝທີ 11, ບັນດາສະຫາຍຜູ້ແທນ ແລະ ແຂກຂອງກອງປະຊຸມໃຫຍ່ ທີ່ໄດ້ນຳເອົາອາລົມຈິດ, ຄວາມເຊື່ອໝັ້ນ, ກຳລັງໃຈ ແລະ ຄຳອວຍພອນຂອງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ, ບັນດາຊັ້ນຄົນຕ່າງໆໃນທົ່ວປະເທດ ມາສູ່ກອງປະຊຸມໃຫຍ່ຂອງພວກເຮົາ. ຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈມາໃນໂອກາດນີ້. ຮຽນຄະນະປະທານ ຜູ້ແທນກອງປະຊຸມທີ່ນັບຖື, ພວກເຮົາມີຄວາມພາກພູມໃຈ ແລະ ເບີກບານມ່ວນຊື່ນ ຕໍ່ຜົນສຳເລັດອັນສຳຄັນຫຼາຍດ້ານ ທີ່ບັນລຸໄດ້ໃນພາລະກິດການປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດໃນຕະຫຼອດ 50 ປີທີ່ຜ່ານມາ. ກໍຄືໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ພວກເຮົາມີຄວາມຍິນດີເປັນຢ່າງຍິ່ງທີ່ເຫັນວ່າ ແນວທາງປ້ອງກັນຊາດປ້ອງຄວາມສະຫງົບທົ່ວປວງຊົນຮອບດ້ານ ໄດ້ສືບຕໍ່ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ເຮັດໃຫ້ປະເທດຊາດອັນແສນຮັກຂອງພວກເຮົາມີສະຖຽນລະພາບທາງການເມືອງອັນໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ການພັດທະນາເສດຖະກິດເຖິງວ່າມີຄວາມຫຍຸ້ງຍາກ, ແຕ່ກໍມີທ່ວງທ່າຂະຫຍາຍຕົວຕໍ່ເນື່ອງ. ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ທັງມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ການຄຸ້ມຄອງບໍລິຫານຂອງລັດ. ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນກໍໄດ້ຮັບການປັບປຸງຍົກລະດັບໃຫ້ດີຂຶ້ນເປັນກ້າວໆ. ອົງການຈັດຕັ້ງໃນລະບົບການເມືອງໄດ້ຮັບການປັບປຸງສູ່ຄຸນນະພາບໃໝ່, ເຊິ່ງໄດ້ຕັ້ງໜ້າເສີມຂະຫຍາຍ ແລະ ປະຕິບັດພາລະບົດບາດຂອງຕົນໄດ້ເປັນຢ່າງດີ, ຢ່າງເປັນເຈົ້າການ. ການເຄື່ອນໄຫວຄຸ້ມຄອງລັດ, ການຄຸ້ມຄອງເສດຖະກິດສັງຄົມຂອງບັນດາອົງການລັດ ໄດ້ຮັບການຍົກລະດັບໃຫ້ມີປະສິດທິພາບກວ່າເກົ່າ. ການພົວພັນຮ່ວມມືກັບຕ່າງປະເທດ ແລະ ເພື່ອນມິດສາກົນ ໄດ້ຮັບການຍົກລະດັບ ແລະ ການຂະຫຍາຍຕົວສູ່ລວງເລິກ, ນຳເອົາຜົນປະໂຫຍດມາສູ່ປະຊາຊົນ ແລະ ປະເທດຊາດ, ເຮັດໃຫ້ບົດບາດອິດທິພົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການເຊີດຊູ ແລະ ຍົກສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ປະເທດຊາດອັນແສນຮັກຂອງພວກເຮົາ ສືບຕໍ່ສ້າງໄດ້ພື້ນຖານອັນໜັກແໜ້ນ ກ້າວ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ ແລະ ບັນດາສະຫາຍການນຳຮຸ່ນກໍ່ຕັ້ງ ແລະ ສືບທອດຂອງພັກເຮົາ ກໍຄືສະມາຊິກພັກ, ພະນັກງານ, ນັກຮົບ ແລະ ປະຊາຊົນລາວຜູ້ຮັກຊາດ ທີ່ໄດ້ອຸທິດຕົນເພື່ອພາລະກິດປະຕິວັດ, ເພື່ອຄວາມຈະເລີນຮຸ່ງເຮືອງຂອງປະເທດຊາດ ແລະ ຄວາມຜາສຸກຂອງປະຊາຊົນເຮົາ. ເນື່ອງໃນວາລະສຳຄັນນີ້, ຂ້າພະເຈົ້າຂໍຮຽນເຊີນຄະນະປະທານ, ບັນດາສະຫາຍຜູ້ແທນ ແລະ ແຂກຂອງກອງປະຊຸມໃຫຍ່ ຈົ່ງພ້ອມກັນລຸກຂຶ້ນ, ກົ້ມຫົວໄວ້ອາໄລເຖິງດວງວິນຍານຂອງບັນດາສະຫາຍທີ່ໄດ້ລ່ວງລັບໄປນັ້ນ. ຂໍເຊີນ. ຂໍເຊີນນັ່ງ. ຄະນະປະທານ, ບັນດາສະຫາຍຜູ້ແທນທີ່ມີກຽດທີ່ຮັກແພງທັງຫຼາຍ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາໃນຄັ້ງນີ້ ໄດ້ດຳເນີນໃນຈຸດເວລາທີ່ໂລກຂອງພວກເຮົາມີການປ່ຽນແປງອັນໃຫຍ່ຫຼວງຫຼາຍດ້ານ, ໂດຍສະເພາະແມ່ນຄວາມກ້າວໜ້າຂອງວິທະຍາສາດເຕັກໂນໂລຊີໄດ້ກ້າວກະໂດດ, ເຊິ່ງໄດ້ເປັນປັດໄຈສຳຄັນຍູ້ແຮງການພັດທະນາຂອງໂລກໄປສູ່ບາດກ້າວໃໝ່. ແຕ່ພ້ອມດຽວກັນນັ້ນກໍເກີດສິ່ງທ້າທາຍທົດສອບໃໝ່ຫຼາຍປະການ ທີ່ສົ່ງຜົນກະທົບຕໍ່ປະເທດຂອງພວກເຮົາ. ໃນຂະນະດຽວກັນ, ພັກຂອງພວກເຮົາກໍຕ້ອງໄດ້ສະແຫວງຫາເສັ້ນທາງການພັດທະນາທີ່ສອດຄ່ອງກັບຈຸດພິເສດຂອງປະເທດ ແລະ ປັບຕົວໃຫ້ທັນກັບສະພາບການປ່ຽນແປງຂອງຍຸກສະໄໝ. ພັກເຮົາໄດ້ຮັບການສ້າງຕັ້ງຂຶ້ນໄດ້ເຈັດທົດສະວັດມາແລ້ວນັ້ນ, ເປັນເຈັດທົດສະວັດທີ່ໄດ້ຜ່ານຜ່າການຝຶກຝົນທົດສອບລະອິດລະອ້ຽວ, ຫຍຸ້ງຍາກລຳບາກ ແລະ ໄດ້ປັບປຸງກໍ່ສ້າງຕົນເອງໃຫ້ເຕີບໃຫຍ່ຂະຫຍາຍຕົວກ້າວເປັນກ້າວໆມາ. ສາມາດນຳພາພາລະກິດຍາດໄດ້ໄຊຊະນະເປັນແຕ່ລະບາດກ້າວມາ, ຈົນໄດ້ສ້າງວີລະກຳອັນສະຫງ່າລາສີ, ເຊິ່ງໄດ້ຈາລຶກໄວ້ໃນໜ້າປະຫວັດສາດຂອງຊາດຍຸກໃໝ່ນັ້ນ, ແມ່ນການເຮັດສຳເລັດພາລະກິດຕໍ່ສູ້ປົດປ່ອຍຊາດໄດ້ຢ່າງສົມບູນ. ຍາດເອົາເອກະລາດ, ອິດສະຫຼະພາບ ແລະ ຄວາມເປັນເຈົ້າຂອງປະເທດຊາດອັນແທ້ຈິງມາສູ່ກຳມືຂອງປະຊາຊົນລາວ, ສ້າງຕັ້ງລະບອບປະຊາທິປະໄຕປະຊາຊົນຂຶ້ນມາໄດ້ ແລະ ນັບແຕ່ນັ້ນມາ ພັກເຮົາກໍໄດ້ກາຍເປັນພັກກຳອຳນາດມາໄດ້ 50 ປີແລ້ວ ແລະ ພັກເຮົາຍັງມີພາລະກຳອັນໃຫຍ່ຫຼວງ ເພື່ອສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ສ້າງຄວາມສາມາດຕົວຈິງ ເພື່ອນຳພາປະເທດຊາດກ້າວສູ່ສັງຄົມນິຍົມ. ຕະຫຼອດ 70 ປີຂອງການຄົງຕົວ ແລະ ຂະຫຍາຍຕົວຂອງພັກເຮົາ ໄດ້ມີຂໍ້ສະຫຼຸບທີ່ຢືນຢັນຢ່າງຈະແຈ້ງວ່າ ການນຳພາຂອງພັກເຮົາເປັນປັດໄຈພື້ນຖານສຳຄັນກວ່າໝູ່ ຕໍ່ຜົນສຳເລັດຂອງການປະຕິວັດຂອງປະເທດເຮົາ ແລະ ພັກໄດ້ສືບຕໍ່ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດສືບຕໍ່ມາ. ພັກເຮົາຍັງຕ້ອງເອົາພາລະກຳອັນໃຫຍ່ຫຼວງ ແລະ ຍັງຕ້ອງໄດ້ຮັບເອົາພາລະກຳອັນໃຫຍ່ຫຼວງ ແລະ ສູງສົ່ງ ເພື່ອສ້າງບາດກ້າວເດີນຕໍ່ໄປ ຕາມເສັ້ນທາງກ້າວຂຶ້ນສັງຄົມນິຍົມ ຕາມອຸດົມການທີ່ໄດ້ເລືອກເອົາໄວ້. ອຸດົມການອັນບໍລິສຸດຜຸດຜ່ອງຢ່າງສະເໝີຕົ້ນສະເໝີປາຍຂອງພັກເຮົາຕະຫຼອດ 70 ປີນັ້ນ ແມ່ນຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດອັນເປັນພື້ນຖານຂອງປະຊາຊົນຊາວຜູ້ອອກແຮງງານລາວບັນດາເຜົ່າ. ພັກເຮົາບໍ່ມີຜົນປະໂຫຍດອື່ນໃດ ນອກຈາກເຮັດທຸກສິ່ງທຸກຢ່າງເພື່ອຄວາມເປັນເອກະລາດ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດຊາດ, ເພື່ອຄວາມເປັນອິດສະຫຼະພາບ, ຄວາມຮົ່ມເຢັນເປັນສຸກຂອງປະຊາຊົນລາວທຸກທົ່ວໜ້າ. ນັບແຕ່ມື້ສ້າງຕັ້ງເປັນຕົ້ນມາ, ພັກເຮົາໄດ້ຍຶດໝັ້ນໃນສິ່ງທີ່ພັກຢືນຢັນມາແຕ່ຫົວທີວ່າ ທັດສະນະຂອງການປະຕິວັດຢູ່ປະເທດເຮົາ ແມ່ນການປະຕິວັດຊາດປະຊາທິປະໄຕ ພາຍໃຕ້ການນຳພາຂອງພັກ ຂອງຊົນຊັ້ນກຳມະກອນ ແລະ ຈຸດປະສົງສຸດທ້າຍກໍແມ່ນ ບໍ່ແມ່ນຢຸດຢູ່ໃນການທີ່ໄດ້ມາຊຶ່ງເອກະລາດແຫ່ງຊາດ ແລະ ຄວາມເປັນປະຊາທິປະໄຕແບບໃໝ່ເທົ່ານັ້ນ, ຫາກຍັງຕ້ອງນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ. ຈຸດໝາຍດັ່ງກ່າວແມ່ນເສັ້ນທາງທີ່ຖືກຕ້ອງ ແມ່ນເສັ້ນທາງທີ່ຕ້ອງເປັນໄປຂອງການປະຕິວັດຂອງປະເທດເຮົາ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ບັນດາສະຫາຍທີ່ຮັກແພງ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ ກ້າວຂຶ້ນສູ່ສັງຄົມນິຍົມ. ບັນດາສະຫາຍທີ່ນັບຖື, ຢືນຢູ່ຕໍ່ໜ້າສະພາບການໃໝ່, ຄວາມຮຽກຮ້ອງຕ້ອງການໃໝ່ຂອງການປະຕິວັດຂອງປະເທດເຮົາ, ເພື່ອສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ເຂົ້າສູ່ລວງເລິກນັ້ນ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຮົາ ຈະໄດ້ພິຈາລະນາ ແລະ ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງຈະໄດ້ຢືນຢັນ ແລະ ກຳນົດຈຸດໝາຍເສັ້ນທາງກ້າວເດີນຂອງປະເທດຊາດຮອດປີ 2055 ເພື່ອສືບຕໍ່ບູລະນະລະບອບປະຊາທິປະໄຕຂອງພັກ ປະຊາທິປະໄຕປະຊາຊົນໃຫ້ໜັກແໜ້ນຂຶ້ນ, ກ້າວຂຶ້ນສູ່ຈຸດໝາຍທີ່ໄດ້ວາງໄວ້. ພວກເຮົາຍັງຈະໄດ້ພ້ອມກັນພິຈາລະນາ ມື້ນັບເຕີບໃຫຍ່ປອດໃສເຂັ້ມແຂງ ແລະ ໜັກແໜ້ນ, ຍົກສູງບົດບາດການນຳພາຂອງພັກໃຫ້ເຂັ້ມແຂງກ້າວຂຶ້ນ, ເຮັດລ້ອນໜ້າທີ່ພາລະກຳປະຫວັດສາດອັນມີກຽດສະຫງ່າຂອງຕົນໃນໄລຍະໃໝ່. ໜ້າທີ່ສຳຄັນອັນໜຶ່ງອີກຂອງກອງປະຊຸມໃຫຍ່ ແມ່ນຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ສະແດງອອກເຖິງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງທົ່ວພັກ, ຮັບປະກັນລັກສະນະສືບທອດ, ປ່ຽນແທນ ແລະ ເຮັດໃຫ້ທັນແຖວການນຳຂັ້ນຍຸດທະສາດຂອງສູນກາງພັກເຮົາ ນັບມື້ນັບໜຸ່ມແໜ້ນ, ເຕັມໄປດ້ວຍສະຕິປັນຍາ, ຄວາມຊື່ສັດບໍລິສຸດຜຸດຜ່ອງ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ, ກໍຄືເສັ້ນທາງກ້າວເດີນຂອງປະເທດຊາດ ສາມາດແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກ ແລະ ປະຊາຊົນມອບໝາຍໃຫ້. ບັນດາສະຫາຍທີ່ຮັກແພງ, ວຽກງານຕ່າງໆຂອງກອງປະຊຸມໃຫຍ່ ກໍຄືທິດທາງໜ້າທີ່ທີ່ກ່າວມານັ້ນ ລ້ວນແຕ່ເປັນບັນຫາຍຸດທະສາດສຳຄັນໃນການນຳພາຂອງພັກເຮົາ ທີ່ພົວພັນເຖິງການກຳນົດຊະຕາກຳຂອງປະເທດຊາດ ແລະ ຂອງປະຊາຊົນເຮົາ. ຂ້າພະເຈົ້າມີຄວາມເຊື່ອໝັ້ນ ແລະ ມີຄວາມຫວັງຢ່າງຍິ່ງວ່າ ບັນດາສະຫາຍຜູ້ແທນຂອງກອງປະຊຸມຈະເຊີດຊູຄວາມຮັບຜິດຊອບການເມືອງໃຫ້ສູງຂຶ້ນ, ເສີມຂະຫຍາຍປະຊາທິປະໄຕຢ່າງແຂງແຮງ, ສຸມຈິດສຸມໃຈ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າຄິດງຳ ແລະ ປະກອບຄວາມຄິດຄວາມເຫັນ ເພື່ອປັບປຸງບູລະນະແນວທາງແຜນນະໂຍບາຍໃຫ້ຖືກຕ້ອງສອດຄ່ອງ ແລະ ແທດກັບຄວາມເປັນຈິງ. ຕົກລົງບັນຫາຕ່າງໆທີ່ກອງປະຊຸມຍົກຂຶ້ນດ້ວຍມານະຈິດປະຕິວັດບຸກ, ເຮັດໃຫ້ກອງປະຊຸມໃຫຍ່ຂອງພັກເຮົາບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້ທຸກປະການ. ໃນນາມຄະນະປະທານກອງປະຊຸມໃຫຍ່, ຂ້າພະເຈົ້າຂໍປະກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.